ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານເຂົ້າສູ່ລາຍການສົ່ງເສີມສຸຂະພາບກອງທັບ. ມື້ນີ້ພົບກັບເຮົາທັງສອງ, ຮ້ອຍໂທ ຈັນສຸດາ ດວງຄຳຈັນ ແລະ ຮ້ອຍໂທ ແອນນາ ສີດາລາ. ເຈົ້າທ່ານຜູ້ຊົມ, ລາຍການຂອງພວກເຮົາແມ່ນລາຍການຮ່ວມມືກັນລະຫວ່າງໂທລະພາບກອງທັບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ, ໃຫ້ການຄວາມຮູ້ດ້ານສຸຂະສຶກສາ ແລະ ການປ້ອງກັນພະຍາດຕ່າງໆ. ເຈົ້າທ່ານຜູ້ຊົມ, ເຊິ່ງວ່າການຮັກສາສຸຂະພາບແມ່ນເປັນສິ່ງທີ່ສຳຄັນຫຼາຍ. ຖ້າວ່າຮ່າງກາຍຂອງພວກເຮົາແຂງແຮງດີ, ມີສຸຂະພາບທີ່ດີ, ແນ່ນອນວ່າພວກເຮົາກໍຈະໄດ້ປະກອບສ່ວນຢ່າງຕັ້ງໜ້າໃນການສ້າງສາພັດທະນາປະເທດຊາດ, ໂດຍສະເພາະກໍຄືສ້າງວຽກເຮັດງານທຳ ແລະ ໄດ້ຮັບຜົນສຳເລັດສູງ. ທ່ານຜູ້ຊົມ, ສຳລັບມື້ນີ້ທາງລາຍການຂອງພວກເຮົາກໍໄດ້ຮັບກຽດຈາກພັນຕີ ກິດພິທັກ ຝາງຄຳ, ຫົວໜ້າຂະແໜງແຕ່ງພູມປູກ, ພະແນກຈຸລິນຊີວິທະຍາ, ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ທີ່ຈະມາຮ່ວມສົນທະນາໃນຫົວຂໍ້ການປ້ອງກັນພະຍາດໄຂ່ແມງແດງ. ທ່ານຜູ້ຊົມ, ພະຍາດໄຂ່ແມງແດງແມ່ນການຕິດເຊື້ອຈາກແມງໄມ້ທີ່ລາວເຮົາເອີ້ນວ່າແມງແດງ, ມີຫຼາຍຊະນິດຢູ່ໃນໂລກ, ເຊິ່ງວ່າມັນອາໄສຢູ່ຕາມສະພາບແວດລ້ອມທົ່ວໄປ, ແຕ່ມີພຽງສາມຊະນິດເທົ່ານັ້ນທີ່ສາມາດນຳເຊື້ອພະຍາດໄຂ່ແມງແດງມາສູ່ຄົນເຮົາໄດ້, ເຊັ່ນວ່າ ໜຶ່ງ ແມງແດງຢູ່ປ່າ, ຢູ່ສວນ, ເດີ່ນຫຍ້າທົ່ວໄປ, ສອງ ໄຮ, ມັດ, ເຫັບ, ເຊິ່ງຈຳພວກນີ້ແມ່ນຈະອາໄສຢູ່ນຳສັດລ້ຽງ ແລະ ສາມ ແມງແດງມະຫັດຕະໄພ, ຊະນິດນີ້ຈະອາໄສຢູ່ຕາມທຳມະຊາດ ແລະ ເຮືອນຊານຂອງຄົນເຮົາ. ພະຍາດໄຂ່ແມງແດງ ຫຼື ເຮົາເອີ້ນອີກຊື່ໜຶ່ງວ່າລິເກດເຊຍ ແມ່ນພະຍາດທີ່ເກີດຈາກເຊື້ອແບັກທີເຣຍ ຊຶ່ງຕິດຕໍ່ສູ່ຄົນຈາກສ່ວນໃຫຍ່ແມ່ນອາໄສຢູ່ນຳສັດລ້ຽງລູກດ້ວຍນ້ຳນົມ ເຊັ່ນ ໜູບ້ານ, ໜູນາ, ກະຮອກ ແລະ ແມງໄມ້ທີ່ເປັນພາຫະນຳເຊື້ອມາສູ່ຄົນເຮົາ. ເຈົ້າ, ດັ່ງນັ້ນ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໄດ້ເປັນເຈົ້າການໃນທຸກດ້ານ ເພື່ອພ້ອມກັນຄວບຄຸມ ແລະ ປ້ອງກັນການແຜ່ລະບາດຂອງເຊື້ອພະຍາດໄຂ່ແມງແດງ ຢູ່ໃນຖັນແຖວຂອງກອງທັບເຮົາໃຫ້ທັນກັບສະພາບຄວາມເປັນຈິງ. ເຈົ້າທ່ານຜູ້ຊົມ ແລະ ມື້ນີ້ທີມງານລາຍການສົ່ງເສີມສຸຂະພາບກອງທັບ ໄດ້ມີໂອກາດມາຮ່ວມສົນທະນາກັບພັນຕີ ກິດພິທັກ ຝາງຄຳ ຫົວໜ້າຂະແໜງແຕ່ງພູມປູກ ພະແນກຈຸລິນຊີວິທະຍາ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ກ່ຽວກັບພະຍາດໄຂ່ແມງແດງ, ເຊິ່ງໃນຕອນນີ້ທ່ານກໍຢູ່ໃນລາຍການຂອງພວກເຮົາແລ້ວ. ສະບາຍດີ. ເຈົ້າ, ສະບາຍດີ. ເຈົ້າ. ກ່ອນອື່ນແມ່ນໃຫ້ທ່ານແນະນຳຕົວພ້ອມກັບໜ້າທີ່ຮັບຜິດຊອບເດີເຈົ້າ. ເຈົ້າ, ກ່ອນອື່ນກໍຂໍສະບາຍດີອີກຄັ້ງໜຶ່ງເນາະ. ຂ້າພະເຈົ້າ ພັນຕີ ກິດພິທັກ ຝາງຄຳ, ຫົວໜ້າຂະແໜງແຕ່ງພູມປູກ ພະແນກຈຸລິນຊີວິທະຍາ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ຫົວຂໍ້ທີ່ຈະຮ່ວມສົນທະນາໃນມື້ນີ້ກ່ຽວກັບການປ້ອງກັນພະຍາດໄຂ່ແມງແດງແມ່ນຫຍັງ ຫຼືວ່ານິຍາມພະຍາດໄຂ່ແມງແດງແມ່ນຫຍັງ? ພະຍາດແມງແດງ ຫຼືວ່າໄຂ່ແມງແດງເນາະ ແມ່ນພະຍາດທີ່ເກີດຈາກເຊື້ອຈຸລິນຊີ ຫຼືວ່າພາສາສາກົນເພິ່ນເອີ້ນວ່າເຊື້ອແບັກທີເຣຍ. ຖ້ານຳໄປຍ້ອມສີ ມັນຈະຕິດສີກະລາມລົບ. ເຊິ່ງເຊື້ອນີ້ຈະຕິດມາສູ່ຄົນໄດ້ຍ້ອນແມ່ນມີແມງໄມ້ເປັນພາຫະນຳເຊື້ອ. ເຈົ້າ, ແລະ ເຊິ່ງວ່າໄຂ່ແມງແດງນີ້ເນາະ ຫຼັກໆແມ່ນມີສາເຫດມາຈາກຫຍັງແດ່ເຈົ້າ? ເຈົ້າ, ສາເຫດຫຼັກໆຂອງເຊື້ອໄຂ່ແມງແດງເນາະ ຫຼັກໆເລີຍກໍແມ່ນແມງໄມ້ເປັນພາຫະນຳເຊື້ອ. ສ່ວນຫຼາຍແມງໄມ້ແຕ່ລະຊະນິດຈະອາໄສຢູ່ນຳສັດລ້ຽງລູກດ້ວຍນົມ ຕາມສັດລ້ຽງຢູ່ບ້ານ ຫຼືວ່າຢູ່ປ່າເນາະ. ຄັນວ່າຢູ່ບ້ານເນາະ ສ່ວນຫຼາຍມັນຈະເປັນພວກໄຮ ຈະອາໄສຢູ່ນຳເປັດ ແລະ ໄກ່. ຄັນວ່າເປັນເຫັບ ເປັນມັດ ຫຼືວ່າເຫົາເນາະ ຈະອາໄສຢູ່ນຳໝາ, ແມວ, ໜູບ້ານ. ຖ້າວ່າເປັນສັດຢູ່ປ່າ ກໍອາດຈະເປັນພວກກະຮອກ, ກະແຕ ເປັນຕົ້ນເນາະເຈົ້າ. ເຈົ້າ, ເຈົ້າ ແລະ ເຮົາຢາກຖາມເພີ່ມຕື່ມວ່າ ແນວໃດເຮົາຈຶ່ງຕິດເຊື້ອພະຍາດໄຂ່ແມງແດງເນາະ? ເຮົາໄດ້ມີການໄປສຳຜັດບໍ່ ຫຼືວ່າແນວໃດເຈົ້າ? ແມ່ນເນາະ, ຖ້າວ່າເປັນຢູ່ນຳຕາມບ້ານ ແມ່ນການສຳຜັດນຳໝາ, ແມວເນາະ, ສັດລ້ຽງ. ຖ້າວ່າໄປ ຖືວ່າຜູ້ໃດທີ່ວ່າໄດ້ເຂົ້າໄດ້ປ່າ ອາດຈະໄປພົບກັບພວກໄຮທີ່ວ່າມັນຢູ່ນຳພຸ່ມໄມ້ ໂດຍປະມານນັ້ນ. ໂອ້ ເວົ້າງ່າຍໆກໍຄືວ່າເຮົາມີການ ຖ້າສົມມຸດວ່າຢູ່ນຳບ້ານເນາະ ມີການສຳຜັດສັດລ້ຽງ ມັນຈະກັດເຮົາ ກໍສາມາດຕິດເຊື້ອໄດ້ ຫຼືວ່າໄປຢູ່ໃນບ່ອນຈຸດທີ່ວ່າສ່ຽງ. ເຈົ້າ, ແມ່ນລະ. ເຈົ້າ. ເຈົ້າ, ພາຍຫຼັງທີ່ຄົນເຮົາໄດ້ຮັບເຊື້ອແລ້ວ ອາການເບື້ອງຕົ້ນທີ່ສະແດງອອກມີລັກສະນະເປັນຄືແນວໃດ? ເຈົ້າເນາະ, ເມື່ອເຊື້ອເຂົ້າໃນຮ່າງກາຍແລ້ວ ມັນຈະເຂົ້າໄປເພີ່ມຈຳນວນໃນກະແສເລືອດ ແລະ ຈະເຮັດໃຫ້ຮ່າງກາຍຂອງຄົນເຮົາມີອາການ ຄື ໜຶ່ງເນາະ ຈະມີອາການໄຂ້ສູງ ແລ້ວກໍຈະມີອາການເຈັບຫົວບໍລິເວນໜ້າຜາກ ແລະ ຂະໝັບ. ຕໍ່ໄປແລ້ວກໍຈະເປັນເຮັດໃຫ້ອາການອິດເມື່ອຍ, ເບື່ອອາຫານ ບາງເທື່ອກໍຈະມີອາການຮາກ ເຮັດໃຫ້ປວດຕາມກ້ຳຊີ້ນ ແລ້ວກໍມີຜື່ນແດງຕາມຕົ້ນໂຕ. ອາການກໍຈະຄ້າຍໆກັນກັບໄຂ້ເລືອດອອກ. ບາງກໍລະນີຈະມີເປັນແຜຂອບຍົກສີແດງ ແລະ ມີຈ້ຳສີດຳຢູ່ເຄິ່ງກາງເນາະ. ພາສາສາກົນເພິ່ນເອີ້ນວ່າ ເອຊາເນາະ ເປັນຄ້າຍໆຄືຮອຍຢາສູບຈີ້ໃສ່ຜິວໜັງເຈົ້າ. ເຈົ້າ ແລະ ເຊິ່ງວ່າຄົນທີ່ປ່ວຍເປັນພະຍາດໄຂ້ແມງແດງນີ້ເນາະ ແມ່ນມີຜົນກະທົບແນວໃດແດ່ຕໍ່ສຸຂະພາບຂອງຜູ້ກ່ຽວເອງ? ເຈົ້າ ເມື່ອເຊື້ອເຂົ້າໄປໃນຮ່າງກາຍແລ້ວເນາະ ມັນຈະເຂົ້າໄປເຮັດໃຫ້ລະບົບຕ່າງໆໃນຮ່າງກາຍຂອງຄົນເຮົາເນາະ ມີການຊຸດໂຊມລົງເຈົ້າ. ເຈົ້າ ແລະ ຖ້າຄົນປ່ວຍມີອາການຮຸນແຮງເດ ຈະເປັນແນວໃດ? ເຈົ້າເນາະ ຄືດັ່ງກ່າວໄປຂ້າງເທິງນັ້ນເນາະ ເມື່ອເຊື້ອເຂົ້າໄປໃນກະແສເລືອດແລ້ວ ຈະເຮັດໃຫ້ກະແສເລືອດມີການອັກເສບ ແລ້ວຈະເຮັດໃຫ້ລະບົບຕ່າງໆໃນຮ່າງກາຍຊຸດໂຊມລົງ ເຊັ່ນວ່າເນາະ ລະບົບປະສາດກໍຈະເຮັດໃຫ້ສະໝອງ ແລະ ເຍື່ອຫຸ້ມສະໝອງອັກເສບ. ຖ້າວ່າເຂົ້າໄປລະບົບຫາຍໃຈ ຈະເຮັດໃຫ້ປອດອັກເສບ. ຖ້າວ່າເຂົ້າລະບົບໝູນວຽນເລືອດ ຈະເຮັດໃຫ້ຫຼອດເລືອດມີການອຸດຕັນ. ຖ້າວ່າເຂົ້າລະບົບຖ່າຍເທ ຈະເຮັດໃຫ້ໝາກໄຂ່ຫຼັງຊຸດໂຊມ ແລ້ວກໍຖ້າວ່າເຂົ້າລະບົບຫົວໃຈເສັ້ນເລືອດ ຈະເຮັດໃຫ້ກ້າມຊີ້ນຫົວໃຈອັກເສບເຈົ້າ. ເຈົ້າ ແລະ ສຳລັບວິທີການປິ່ນປົວພະຍາດດັ່ງກ່າວນີ້ເນາະ ເຮົາຄວນເລີ່ມຕົ້ນຈາກໃດ ໃນກໍລະນີທີ່ວ່າເຮົາເປັນໄຂ້ແມງແດງ ອາດຈະຢູ່ໃນໄລຍະຂອງເດິກດື່ນທີ່ວ່າຈະມີຄວາມຫຍຸ້ງຍາກໃນການໄປຫາແພດໝໍຈັ່ງຊີ້ນະເຈົ້າ ເຮົາມີວິທີຂັ້ນຕົ້ນໃນການປະຄອງແນວໃດແດ່? ຄືກໍລະນີເນາະ ຖ້າວ່າເຈັບປວດເຈັບເປັນເນາະ ໃນຍາມມື້ຄືນ ກາງຄ່ຳກາງຄືນເນາະ ຖ້າວ່າບໍ່ທ່ວງບໍ່ທັນ ແນະນຳໃຫ້ກິນຢາລົດໄຂ້ 1 ຫາ 2 ເມັດກ່ອນເນາະ ແລ້ວກໍເຊັດໂຕ. ຖ້າວ່າທາງທີ່ດີແທ້ກໍຕື່ນເຊົ້າມາຄວນໄປພົບແພດໃຫ້ດ່ວນທີ່ສຸດເນາະ ເພາະວ່າຕ້ອງໄດ້ກວດຫາເຊື້ອ ຈຶ່ງຈະຮູ້ເນາະວ່າເຮົາຕິດເຊື້ອຣິກເກັດເຊຍແທ້ບໍ່ເຈົ້າ. ເຈົ້າ ນີ້ກໍຄືວິທີປິ່ນປົວເນາະ ທາງເບື້ອງຕົ້ນ ແລະ ຫຼັກໆກໍຄືແມ່ນສຳຄັນແມ່ນໃຫ້ຮີບຮ້ອນໄປຫາແພດໝໍຢ່າງຮີບດ່ວນ ແລະ ນອກຈາກຢາປະເພດອື່ນທີ່ທາງທ່ານໄດ້ເວົ້າມາເນາະ ກໍບໍ່ຄວນກິນຢ່າງເດັດຂາດ ເພື່ອບໍ່ໃຫ້ເປັນຜົນກະທົບຕໍ່ຮ່າງກາຍຄົນເຮົາ ແລະ ອີກຢ່າງໜຶ່ງເນາະ ກໍຄືຫຼາຍໆຄົນນີ້ ເຂົາເຈົ້າຈະມີຄວາມ ບາງທີທ່ານຜູ້ຊົມທີ່ຮັບຊົມຢູ່ທາງບ້ານເນາະ ຈະມີຄວາມສົງໄສວ່າ ພະຍາດໄຂ້ໝາກແດງກັບໄຂ້ແມງແດງນີ້ ມັນອັນດຽວກັນບໍ່? ອັນນີ້ຢາກໃຫ້ທ່ານໝໍເນາະ ກະຈ່າງແຈ້ງຕື່ມ ເພື່ອໃຫ້ທ່ານຜູ້ຊົມທີ່ຮັບຊົມຢູ່ທາງບ້ານ ຫຼືວ່າບັນດາພະນັກງານນັກຮົບໃນຖັນແຖວຂອງກອງທັບເຮົາໄດ້ຮູ້ເລິກເຊິ່ງວ່າ ໂອເຄ ອາການໂຕນີ້ແມ່ນຈະຢູ່ໃນລັກສະນະວ່າເຮົາເປັນໄຂ້ໂຕນີ້ນະເຈົ້າ. ເຈົ້າເນາະ ສຳລັບພະຍາດແມງແດງກັບໄຂ້ໝາກແດງແມ່ນແຕກຕ່າງກັນເນາະ ເພາະວ່າໄຂ້ແມງແດງແມ່ນເກີດຈາກເຊື້ອຈຸລິນຊີ ຫຼືວ່າແບັກທີເຣຍເນາະ ເຊິ່ງການປິ່ນປົວກະສ່ວນຫຼາຍກະຈະໄປປິ່ນປົວແບບໃຊ້ຢາຕ້ານເຊື້ອເນາະ ສ່ວນໝາກແດງແມ່ນເຊື້ອໄວຣັສ ການປິ່ນປົວແມ່ນຈະບໍ່ໄດ້ໃຫ້ຢາຕ້ານເຊື້ອເນາະ ແຕ່ວ່າສ່ວນຫຼາຍກະມີແຕ່ເປັນວັກຊີນປ້ອງກັນ ຈະເປັນອັນນັ້ນເນາະເຈົ້າ ແລະ ອາການກະຢາກຄ້າຍໆກັນ ເພາະວ່າມັນຈະມີໄຂ້ສູງຄືກັນເນາະ ມີອອກຜື່ນຄືກັນ ມີແຕ່ຄັນວ່າເກີດອາການທີ່ດັ່ງກ່າວມານັ້ນເນາະ ມີແຕ່ຄວນໄປພົບແພດທັນທີ ເພື່ອກວດຫາເຊື້ອວ່າເກີດຈາກເຊື້ອໃດແທ້ເຈົ້າ. ເຈົ້າ. ເຈົ້າ ທ່ານຜູ້ຊົມ, ພະຍາດໄຂ້ແມງແດງ ຫຼືວ່າຣິກເກັດເຊຍ ເຖິງຈະເປັນພະຍາດທີ່ຮ້າຍແຮງ, ແຕ່ພວກເຮົາກໍສາມາດປ້ອງກັນໄດ້. ເຈົ້າ ແມ່ນແລ້ວ. ສະນັ້ນພວກເຮົາທຸກຄົນແມ່ນຕ້ອງຫຼີກລ່ຽງການສຳຜັດກັບສັດລ້ຽງ, ເພາະວ່າສັດລ້ຽງເຮົານັ້ນຈະມີໄຮ, ມັດ, ເຫັບອາໄສຢູ່, ເຊິ່ງນີ້ກໍເປັນອັນຕະລາຍ ແລະ ອີກຢ່າງໜຶ່ງກໍບໍ່ຄວນໄປຢູ່ໃນບ່ອນທີ່ມີປ່າຕຶບໜາ ຫຼືວ່າເປັນຝຸ່ນໄມ້. ພວກນີ້ແມ່ນຈະມີໄຮທີ່ອາໄສຢູ່ຕາມທຳມະຊາດ ແລະ ເຮັດໃຫ້ຕິດເຊື້ອພະຍາດດັ່ງກ່າວໄດ້. ຕ້ອນຮັບທ່ານກັບເຂົ້າສູ່ໄລຍະທີ 2 ຂອງທາງລາຍການ, ເຊິ່ງວ່າໃນໄລຍະນີ້ພວກເຮົາກໍຍັງຢູ່ກັບພັນຕີ ກິດພິທັກ ຟາງຄຳ ທີ່ໄດ້ມາຮ່ວມສົນທະນາກັບລາຍການຂອງພວກເຮົາ ແລະ ພວກເຮົາຢາກຖາມຕື່ມອີກວ່າ ເພື່ອເປັນການຕອບຕ້ານ, ຄວບຄຸມ ແລະ ປ້ອງກັນການແຜ່ລະບາດຂອງພະຍາດໄຂ້ແມງແດງນີ້, ທາງສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບກອງທັບ ແມ່ນໄດ້ມີແຜນການຄືແນວໃດແດ່? ເຈົ້າ, ວຽກງານທີ່ຜ່ານມາ, ພະແນກຂອງພວກເຮົາໄດ້ຕິດຕາມການລາຍງານຈາກບັນດາກົມກອງ, ກົມເສນາຮັກ. ເນື່ອງຈາກວ່າພະຍາດດັ່ງກ່າວຍັງບໍ່ນອນຢູ່ໃນ 19 ອາການພະຍາດຂອງຖັນແຖວກອງທັບ, ມີແຕ່ການສອບຖາມ ຖ້າມີການຕິດເຊື້ອ ກໍບໍ່ພົບກໍລະນີການລະບາດແບບກວ້າງຂວາງ. ເຈົ້າ ແລະ ຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມປ້ອງກັນເຊື້ອພະຍາດໄຂ້ແມງແດງນັ້ນ ເຫັນວ່າມີຜົນໄດ້ຮັບຄືແນວໃດ? ເຈົ້າ, ພວກເຮົາມີທີມງານສຸຂະສຶກສາ ເຊິ່ງໄດ້ລົງກົມກອງ ເຮັດວຽກໂຄສະນາໃຫ້ຄວາມຮູ້ຄວາມເຂົ້າໃຈ ແລະ ວິທີປ້ອງກັນຕົນເອງຕໍ່ກັບພະຍາດຕາມລະດູການ, ວຽກງານອະນາໄມສິ່ງແວດລ້ອມ ແລະ ວຽກງານອື່ນໆທີ່ປິ່ນອ້ອມ ໃຫ້ກັບນາຍ ແລະ ພົນທະຫານ ໃຫ້ຮູ້ສາເຫດການຕິດຕໍ່, ການປິ່ນປົວ ແລະ ການປ້ອງກັນເບື້ອງຕົ້ນ. ທີ່ຜ່ານມາເນາະ ຖືວ່າພວກເຮົາກໍເຮັດໄດ້ດີເທົ່າທີ່ຄວນເນາະ. ເຈົ້າ ແລະ ເຊິ່ງວ່າໃນຕອນທ້າຍນີ້ເນາະ ຢາກໃຫ້ທ່ານສະຫຼຸບຕີລາຄາຄືນ ກ່ຽວກັບການຈັດຕັ້ງປະຕິບັດບັນດາມາດຕະການດັ່ງກ່າວນັ້ນ ແມ່ນໄດ້ມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດແດ່? ເຈົ້າເນາະ, ສຳລັບຂໍ້ສະດວກຂອງພວກເຮົາເນາະ ແມ່ນມີການເອົາໃຈໃສ່ຕິດແທດ ແລະ ໄດ້ຊີ້ນຳຈາກຄະນະພັກຄະນະບັນຊາ, ກໍໄດ້ຮັບການຊີ້ນຳທາງດ້ານວິຊາສະເພາະຈາກກົມເສນາຮັກ, ຈຶ່ງເຮັດໃຫ້ວຽກງານຕ່າງໆລຸລ່ວງໄປໄດ້ດ້ວຍດີ. ສ່ວນຂໍ້ຫຍຸ້ງຍາກຂອງພວກເຮົາເນາະ ແມ່ນການລົງໂຄສະນາສຶກສາຜ່ານມາ ແມ່ນຕ້ອງໄດ້ລົງໄປແຕ່ລະກົມກອງ, ເຮັດໃຫ້ບໍ່ທົ່ວເຖິງໝົດໃນຂອບເຂດທົ່ວປະເທດ, ການໄດ້ອອກຂ່າວໂທລະພາບຂອງກອງທັບ ແລະ ມີລາຍການສົ່ງເສີມສຸຂະພາບກອງທັບ ແມ່ນເປັນການດີ, ເຮັດໃຫ້ສາມາດເຜີຍແຜ່ຂໍ້ມູນຂ່າວສານໄດ້ທົ່ວເຖິງທົ່ວປະເທດ, ສາມາດເບິ່ງຍ້ອນຫຼັງໄດ້ ແລະ ກະຟັງຄືນໄດ້ເນາະ, ເຮັດໃຫ້ວຽກງານສຸຂະສຶກສາປ້ອງກັນພະຍາດແມ່ນມີການພັດທະນາໄປຕາມຍຸກຕາມສະໄໝ. ເຈົ້າ. ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນ, ທາງທີມງານລາຍການສົ່ງເສີມສຸຂະພາບກອງທັບ ຂໍສະແດງຄວາມຂອບອົກຂອບໃຈມາຍັງສະຫາຍພັນຕີ ກິດພິທັກ ຝາງຄຳ ຫົວໜ້າຂະແໜງແຕ່ງພູມປູກ ພະແນກຈຸລິນຊີວິທະຍາ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ທີ່ສະຫຼະເວລາອັນມີຄຸນຄ່າມາຮ່ວມໃນການສົນທະນາ ກ່ຽວກັບການໃຫ້ຄວາມຮູ້ການປ້ອງກັນພະຍາດໄຂ້ແມງແດງ ຫຼືວ່າເຮົາເອີ້ນກັນວ່າລິກເກັດເຊຍ. ເຈົ້າ ແລະ ພວກເຮົາຕ້ອງຂໍອວຍພອນແດ່ທ່ານ ພ້ອມດ້ວຍທາງຄະນະ ຈົ່ງມີສຸຂະພາບແຂງແຮງ ພ້ອມການເຮັດສຳເລັດໜ້າທີ່ທີ່ໄດ້ຮັບມອບໝາຍ. ເຈົ້າ ແລະ ທີ່ຜ່ານໄປນັ້ນກໍແມ່ນການສົນທະນາວ່າດ້ວຍການປ້ອງກັນພະຍາດໄຂ້ແມງແດງ ໃນການຈັດຕັ້ງປະຕິບັດມາດຕະການເພື່ອຄວບຄຸມ ແລະ ປ້ອງກັນການແຜ່ລະບາດຕາມການຊີ້ນຳຂອງກົມເສນາຮັກ ກົມໃຫຍ່ພະລາທິການກອງທັບ ກໍຄືຂອງກະຊວງປ້ອງກັນປະເທດໃຫ້ປາກົດຜົນເປັນຈິງ. ເຈົ້າ, ສະນັ້ນທາງລາຍການສົ່ງເສີມສຸຂະພາບກອງທັບຂໍຮຽກຮ້ອງໃຫ້ພະນັກງານນັກຮົບ ຕະຫຼອດຮອດພໍ່ແມ່ປະຊາຊົນລາວບັນດາເຜົ່າ ຈົ່ງພ້ອມພຽງກັນຈັດຕັ້ງປະຕິບັດບັນດາມາດຕະການໃນການປ້ອງກັນ, ຕ້ານ ແລະ ສະກັດກັ້ນການແຜ່ລະບາດຂອງພະຍາດໄຂ້ແມງແດງໃຫ້ຫຼຸດໜ້ອຍຖອຍລົງໃນແຕ່ລະມື້.